ທ່ານຜູ້ຊົມ, ເມືອງຊາງຊາ ໜຶ່ງດຽວໃນສາທາລະນະລັດປະຊາຊົນຈີນ ທີ່ຍັງຮັກສາຊື່ເດີມຂອງເມືອງນີ້ໄວ້ມາຫຼາຍກວ່າ 3000 ປີ. ວັດທະນະທຳທີ່ມີມູນເຊື້ອໄດ້ສືບທອດລຸ້ນຕໍ່ລຸ້ນ, ເຊິ່ງສະແດງໃຫ້ເຫັນເຖິງຄວາມເດັດດ່ຽວ, ມານະຈິດອົດທົນ ແລະ ໝັ້ນໃຈ, ເປັນພາກສ່ວນໜຶ່ງຂອງຈິດວິນຍານແຫ່ງຊົນຊາດຈີນ. ບົດຮຽນດັ່ງກ່າວນັ້ນແມ່ນໄດ້ເສີມຂະຫຍາຍດ້ວຍທ່າແຮງບົ່ມຊ້ອນ, ດ້ວຍຫົວຄິດປະດິດສ້າງທີ່ສ້າງສັນດ້ວຍຫຼາຍສີສັນຂອງມວນມະນຸດທີ່ຢູ່ຮ່ວມກັນ. ໜຶ່ງໃນນັ້ນກໍແມ່ນຊາງຊາ, ແມ່ນເມືອງດຽວໃນສາທາລະນະລັດປະຊາຊົນຈີນ ທີ່ຍັງຮັກສາຊື່ເມືອງໄວ້ຄືເກົ່າໄດ້ຕະຫຼອດ 3000 ປີ. ມີເນື້ອທີ່ທັງໝົດ 11,800 ຕາລາງກິໂລແມັດ, ມີພົນລະເມືອງ 10 ລ້ານກວ່າຄົນ, ມີມໍລະດົກທາງດ້ານວັດທະນະທຳ ເຊັ່ນ ກູ່ຢວນ, ຫໍທຽນຊິນ, ຊູສານ, ທັງເປັນບ່ອນບົ່ມສອນນັກປະຕິວັດເຊັ່ນ ທ່ານ ເມົາເຈີຕຸງ ແລະ ນັກປະຕິວັດຫຼາຍທ່ານທີ່ດຳລົງຊີວິດ ແລະ ເຕີບໃຫຍ່ຢູ່ດິນແດນຊາງຊາແຫ່ງນີ້. ຈຸດພິເສດຂອງເມືອງຊາງຊາແມ່ນຕັ້ງຢູ່ລຽບຕາມສາຍແມ່ນ້ຳຢາງຊີ ແລະ ເປັນສູນກາງການຂົນສົ່ງຄົບວົງຈອນລະດັບຊາດ, ຖືກກຳນົດເປັນນະຄອນທີ່ມີຊື່ສຽງ, ສະພາບແວດລ້ອມທາງທຸລະກິດ ຖືກຈັດອັນດັບແຖວໜ້າຂອງປະເທດໃນດ້ານການປະເມີນສະພາບແວດລ້ອມທາງທຸລະກິດ ໂດຍວິສາຫະກິດເອກະຊົນນັບພັນແຫ່ງ, ໃນນັ້ນ 269 ແຫ່ງດຳເນີນທຸລະກິດສົ່ງອອກ. ຊາງຊາຍັງໄດ້ຮັບກຽດເປັນນະຄອນຫຼວງທີ່ໜ້າສົນໃຈດ້ານການລົງທຶນທີ່ສຸດຂອງປະເທດຈີນ. ຄຸນນະພາບຊີວິດໄດ້ຖືກຄັດເລືອກເປັນໜຶ່ງໃນນະຄອນທົດລອງລະດັບຊາດກຸ່ມທຳອິດ. ສຳລັບການພັດທະນາຊາວໜຸ່ມໄດ້ຮັບການຕັ້ງຊື່ວ່າ ເປັນນະຄອນທີ່ມີຄວາມສຸກຂອງຈີນ ຕິດຕໍ່ກັນເຖິງ 17 ປີ, ເໝາະສຳລັບການດຳລົງຊີວິດ ແລະ ການເຮັດວຽກ. ໜຶ່ງໃນນັ້ນ, ສູນກາງຄອມພິວເຕີຂະໜາດໃຫຍ່ ແລະ ຊາງຊາກໍເປັນບ່ອນກຳເນີດຄອມພິວເຕີ, ໂດຍມີຄອມພິວເຕີຊັ້ນສູງ ເຊັ່ນ ກາແລັກຊີ, ທາງຊ້າງເຜືອກ ແລະ ທຽນເຫີ ແມ່ນ້ຳສະຫວັນເກີດຂຶ້ນຢູ່ທີ່ນີ້. ຊາງຊາເປັນໜຶ່ງໃນ 10 ເມືອງໃນປະເທດຈີນທີ່ມີທັງເຂດທົດລອງນະວັດຕະກຳ ແລະ ການພັດທະນາປັນຍາປະດິດແຫ່ງຊາດ. ການແຂ່ງຂັນຂອງນະຄອນປັນຍາປະດິດປີ 2024 ຊາງຊາຖືກຈັດຢູ່ໃນອັນດັບ 12 ຂອງປະເທດຈີນ.